ມື້ນີ້ມາເອົາຮາກຫຍ້າຢູ່ປ່າຢູ່ດົງພີ່ນ້ອງເອີຍ. ນີ້ເຄືອໝາເວາະ ດຽວໄປປະກອບຮາກຫຍ້າ. ນີ້ໃບມັນກໍຊິເປັນຈັ່ງຊີ້ພີ່ນ້ອງ ໃບເຄືອໝາເວາະ. ນີ້ເດ້ ເປັນເຄືອລາມຂຶ້ນໄປ ນີ້ເດ້ ຕາມຕົ້ນໄມ້. ໂອ້ ພຸ້ນ ນີ້ເດ້ ແກ່ນມັນກໍໄດ້ພີ່ນ້ອງ. ກໍຄືເຄືອຍານາງແດງນີ້ແຫຼະ ບໍ່ແມ່ນເຄືອຍານາງເດີ ແມ່ນເຄືອຍານາງແດງເດີ ເພິ່ນມາເຄືອໝາເວາະນີ້ເດ້. ສັບພະຄຸນ ຄຸນປະໂຫຍດກໍດີຫຼາຍຢ່າງເດີພີ່ນ້ອງ ເຄືອໝາເວາະເດີ. ຜູ້ໃດຊິຖືກໝາຂົບ ແມວຂົບ ແມວຂູດ ໝາຂູດ ເອົາເຄືອໝາເວາະມາພົ່ນໃສ່ນ້ຳ ແລ້ວກໍບີບນ້ຳໝາກນາວໃສ່ ທາ ທັງທາທັງກິນເດີພີ່ນ້ອງເດີ ຊິດີຊິເຊົາ ໄລ່ພິດເດີ ໄລ່ພິດ. ນີ້ຜູ້ໃດເປັນຕັບ ພະຍາດຕັບລາຍເດີ ໄວຣັສຕັບ ເອົາມາຕົ້ມກິນເດີພີ່ນ້ອງເດີ. ໂຕນີ້ຮະ ດີຫຼາຍອັນຫຼາຍແນວເດີ ໂຕນີ້ຊິໄລ່ສານພິດເດີພີ່ນ້ອງເດີ ໄລ່ພິດຕ່າງໆເດີພີ່ນ້ອງເດີ. ເຄືອໝາເວາະນີ້ລະ ໃບມັນກໍໄດ້ ນີ້ຊິເປັນເຄືອລາມນຳກົກໄມ້ກົກຕອກນີ້. ຜູ້ຂ້າມາແນະນຳ ມາແບ່ງປັນໃຫ້ຮູ້ຈັກນຳກິນນຳໃຊ້ເດີພີ່ນ້ອງເດີ. ຖ້າຜູ້ໃດເປັນພະຍາດດັ່ງກ່າວທີ່ເວົ້າມາຫັ້ນ ກໍເອົາໄປກິນໄປໃຊ້ ກິນແລ້ວກໍໃຫ້ດີໃຫ້ເຊົາ ຢ່າເຈັບຢ່າຈົນ ລ່ຳລວຍນຳກັນເດີພີ່ນ້ອງ.